ຫ້ອງການສຶກສາທິການ ແລະ ກິລາເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຈັດພິທີສະຫຼຸບຜົນການສອບເສັງນັກຮຽນເກັ່ງຊັ້ນປະຖົມ ປ.5 ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ປະຈຳສົກຮຽນ 2025 ຫາ 2026. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 26 ກຸມພາ 2026 ທີ່ສະໂມສອນເມືອງ ໂດຍການເຂົ້າຮ່ວມຂອງທ່ານ ຄຳເບີຍ ສິງຫາທຳ ຮອງປະທານຄະນະກຳມະການປົກຄອງເມືອງໄຊທານີ, ທ່ານ ດາວອນ ສິມມາລາວົງ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ມີຜູ້ອຳນວຍການໂຮງຮຽນ, ນ້ອງນັກຮຽນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີໄດ້ຮັບຟັງການຜ່ານບົດສະຫຼຸບຜົນການສອບເສັງນັກຮຽນເກັ່ງຊັ້ນປະຖົມ ປ.5 ມັດທະຍົມຕອນຕົ້ນ ມ.4 ແລະ ມັດທະຍົມຕອນປາຍ ມ.7 ທົ່ວເມືອງໄຊທານີວ່າ ພາຍຫຼັງທີ່ໄດ້ຮັບໜັງສືແຈ້ງການຈາກພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ດັ່ງນັ້ນ ຫ້ອງການສຶກສາທິການ ແລະ ກິລາເມືອງ ຈຶ່ງໄດ້ມີການກະກຽມສອບເສັງ ແລະ ໄດ້ຂຶ້ນແຜນເກັບກຳບັນຊີລາຍຊື່ນັກສອບເສັງກັບບັນດາໂຮງຮຽນພາກລັດ ແລະ ເອກະຊົນທົ່ວເມືອງ ມີໂຮງຮຽນທັງໝົດ 270 ແຫ່ງ. ໃນນີ້ໄດ້ໃຫ້ແຕ່ລະໂຮງຮຽນຄັດເລືອກນັກຮຽນເກັ່ງທີ່ເປັນຕົວແທນຂອງໂຮງຮຽນຕົນເອງ ເຂົ້າຮ່ວມສອບເສັງຂັ້ນໂຮງຮຽນ ແລະ ຂັ້ນເມືອງທັງໝົດ 1,050 ຄົນ, ຊັ້ນປະຖົມ 493 ຄົນ, ມັດທະຍົມ 312 ຄົນ ແລະ ມັດທະຍົມຕອນປາຍ 245 ຄົນ. ສຳລັບການສອບເສັງຊັ້ນປະຖົມໄດ້ດຳເນີນຂຶ້ນໃນວັນທີ 30 ມັງກອນ 2026 ປະກອບມີສາມວິຊາຄື ວິຊາຄະນິດສາດ, ພາສາລາວວັນນະຄະດີ, ວິທະຍາສາດ ແລະ ສິ່ງແວດລ້ອມ. ຊັ້ນມັດທະຍົມຕົ້ນ ແລະ ມັດທະຍົມຕອນປາຍ ໄດ້ດຳເນີນຂຶ້ນໃນວັນທີ 5 ກຸມພາ 2026 ປະກອບມີສີ່ວິຊາຄື ຄະນິດສາດ, ພາສາລາວວັນນະຄະດີ, ເຄມີສາດ, ຟີຊິກສາດ ແລະ ທັງສາມຊັ້ນແມ່ນໄດ້ຈັດສອບເສັງຂຶ້ນທີ່ ມຊ ດອນນູນ. ຜ່ານການສອບເສັງນັກຮຽນເກັ່ງຂັ້ນເມືອງ ມີນັກຮຽນທີ່ຜ່ານມາດຖານຕັ້ງແຕ່ທີ 1 ຫາທີ 3 ຈຳນວນ 102 ຄົນ. ໃນນີ້ອັນດັບທີ 1 ຊັ້ນ ປ.5 ວິຊາຄະນິດສາດ ແມ່ນໂຮງຮຽນໄຊສົມພອນ, ທີ 2 ໂຮງຮຽນພູນສະຫວັດ, ທີ 3 ໂຮງຮຽນເພັດມັງກອນ. ພາສາລາວວັນນະຄະດີ ອັນດັບທີ 1 ໂຮງຮຽນພູນສະຫວັດ, ທີ 2 ໂຮງຮຽນແສງມີໄຊ, ທີ 3 ໂຮງຮຽນມີນາ. ວິຊາວິທະຍາສາດ ແລະ ສິ່ງແວດລ້ອມ ອັນດັບທີ 1 ຫາ 3 ໂຮງຮຽນໄຊສົມພອນ, ຊັ້ນ ມ.ຕົ້ນ ວິຊາຄະນິດສາດ, ພາສາລາວວັນນະຄະດີ, ເຄມີສາດ ອັນດັບທີ 1 ມຊ ພອນສະຫວັນ, ວິຊາຟີຊິກສາດ ອັນດັບທີ 1 ມຊ ໄຊສົມພອນ, ທີ 2 ມຊ ພອນສະຫວັນ, ທີ 3 ມຊ ດອນນູນ. ຊັ້ນ ມ.ປາຍ ວິຊາພາສາລາວວັນນະຄະດີ ອັນດັບທີ 1 ມຊ ໄຜ່ລ້ອມ, ທີ 2 ມຊ ພອນສະຫວັນ, ທີ 3 ມຊ ສາທິດ. ຄະນິດສາດ, ເຄມີສາດ ອັນດັບທີ 1 ມຊ ພອນສະຫວັນ, ວິຊາຟີຊິກສາດ ອັນດັບທີ 1 ມຊ ໂພນງາມ. ຈາກນັ້ນໃນຕອນທ້າຍພິທີກໍໄດ້ມອບໃບຍ້ອງຍໍ ແລະ ຂອງຂວັນໃຫ້ກັບນ້ອງນັກຮຽນເກັ່ງແຕ່ຊັ້ນປະຖົມຫາຊັ້ນມັດທະຍົມຕອນປາຍຕື່ມອີກ.